ແຮງງານຊາວກຳປູເຈຍຢູ່ໃນປະເທດໄທຕ້ອງຟັງ, ອະນາຄົດຊຸມເຈົ້ານີ້ຂຶ້ນກັບສະເດັດພໍ່ພຽງຜູ້ດຽວ ວ່າລາວຊິດຳເນີນນະໂຍບາຍທາງສັນຕິພາບແບບໃດ. ຕ້ອງບອກວ່າຄົນຊາວກຳປູເຈຍຢູ່ໃນປະເທດໄທນີ້ ຄົນດີໆນີ້ມີເຍອະແຍະ, ຄົນທີ່ຮັກປະເທດໄທ ແລ້ວກະຄົນໄທກະຮັກຄົນກຳປູເຈຍມີເຍອະແຍະເນາະ. ແຕ່ວ່ານະໂຍບາຍນີ້ມັນຂຶ້ນກັບສະເດັດພໍ່ພຽງຜູ້ດຽວວ່າຈະດຳເນີນການນະໂຍບາຍທາງສັນຕິພາບແບບໃດ. ຖ້າລາວບໍ່ເຮັດແນວໃດກໍຄືມີໂອກາດສູງທີ່ສຸດ ເພາະວ່ານະໂຍບາຍໃນຊ່ວງນີ້ອອກມາໃນແນວວ່າບໍ່ຕໍ່ໃບອະນຸຍາດທຳງານ ແລ້ວກໍຜັກດັນກັບປະເທດເນາະ. ສະນັ້ນແລ້ວ ຂຶ້ນກັບພໍ່ໃຫຍ່ຜູ້ດຽວເດີຊຸມເຈົ້າເດີ ວ່າຈະມີອະນາຄົດໄປແບບໃດ. ກໍຍັງວ່າແຫຼະ ຄົນທີ່ດີມີເຍອະແຍະ ແຕ່ວ່າຖ້າພໍ່ໃຫຍ່ຊຸມເຈົ້າລາວບໍ່ດຳເນີນການແນວໃດ ຊຸມເຈົ້າກໍຊິພອຍເດືອດຮ້ອນໄປດ້ວຍເນາະ. ເດືອດຮ້ອນແຫຼະເນາະ ບໍ່ໄດ້ເຮັດອີ່ຫຍັງຜິດ ກໍເຮັດງານຢູ່ປະເທດໄທດີໆນີ້ ຮັກແພງກັບຄົນໄທ ຮັກແພງກັບນາຍຈ້າງຢູ່ດີໆນີ້ ແຕ່ວ່າມື້ໜຶ່ງມາພັດວ່າ ຖືກລ້າງແຫໄປນຳເຂົານຳເນາະ. ພວກທີ່ຢູທູບເບີ ອິນຟລູເອນເຊີຂະເໝນກໍອອກມາໂຈມຕີ ມາດ່າມາວ່າປະເທດໄທຫຼາຍຢູ່ເດ້ເນາະ ສ້າງຄວາມແຕກແຍກ ສ້າງຄວາມກຽດຊັງ. ແຕ່ວ່າຊ່ວງນີ້ກໍຂຶ້ນກັບສະເດັດພໍ່ຊຸມເຈົ້າແລ້ວ ວ່າຈະດຳເນີນການແນວໃດ. ແຕ່ກໍແອດມິນເຊື່ອເຫຼືອເກີນນະວ່າຄົນກຳປູເຈຍຢູ່ປະເທດໄທນີ້ ສາມາດເຂົ້າເຖິງຂ່າວຂໍ້ມູນອັນຄວາມເປັນຈິງ ແຕ່ວ່າເຂົາເວົ້າບໍ່ໄດ້ຊື່ໆ ຄືກັນກັບແອດນີ້ແຫຼະໄປ. ເວົ້າໄດ້ແຕ່ຂ່າວປະເທດໄທນີ້ແຫຼະສູ. ສຸດທ້າຍກໍໄດ້ ຂໍລາລົງຫາດ.